ສະບາຍດີຜູ້ຟັງທຸກຄົນ, ຍິນດີຕ້ອນຮັບເຂົ້າສູ່ລາຍການເລົ່າເກົາຫຼີ Lao Korea Series Podcast. ສະບາຍດີທຸກໆຄົນ, ກັບມາພົບກັບພວກເຮົາອີກແລ້ວ. ມື້ນີ້ເຮົາມີຫົວຂໍ້ທົ່ວໄປທີ່ວ່າໜ້າສົນໃຈມາສົນທະນາກັນເຊັ່ນເຄີຍ, ໃນຫົວຂໍ້ທີ່ວ່າຄົນເຈນຊີ ຫຼືວ່າເດັກນ້ອຍໄວລຸ້ນສະໄໝນີ້ຫັ້ນນະ ຫົວແຂງແທ້ບໍ່? ເຊິ່ງວ່າຫົວຂໍ້ນີ້ອາດຈະເໝາະກັບຜູ້ຟັງທີ່ວ່າເປັນໄວລຸ້ນເຈນຊີ ຫຼືວ່າເຈນວາຍ ເພາະວ່າໃນສັງຄົມເຮົາ ກຸ່ມຄົນສອງກຸ່ມນີ້ຫັ້ນນະ ຕ້ອງມີການພົວພັນກັນຢ່າງຫຼີກລ່ຽງບໍ່ໄດ້ ແລ້ວກະທາງພິທີກອນເອງກໍເປັນໜຶ່ງໃນກຸ່ມຄົນເຈນຊີ ກໍເລີຍຄິດວ່າຢາກອອກມາເວົ້າກ່ຽວກັບມຸມມອງຂອງພວກເຮົາ ໃຫ້ທຸກເພດທຸກໄວໄດ້ຟັງນຳກັນ ເພື່ອໃຫ້ທຸກຄົນໄດ້ເຂົ້າໃຈກ່ຽວກັບເຈນຊີຫຼາຍຂຶ້ນເນາະ. ເຈົ້າ ແມ່ນແລ້ວ. ກ່ອນອື່ນເຮົາມາທຳຄວາມຮູ້ຈັກກັບເຈນຊີກ່ອນວ່າແມ່ນຫຍັງ. ເຈເນີເຣຊັນ Z ຫຼືວ່າຄົນເຈນຊີນີ້ ເປັນກຸ່ມຄົນທີ່ວ່າເກີດໃນຊ່ວງປີ 1997 ຫາປີ 2012 ແລະ ກຸ່ມຄົນເຈນວາຍນີ້ເກີດຕັ້ງແຕ່ປີ 1981 ຫາ 1996 ເຊິ່ງວ່າຄົນກຸ່ມເຈນຊີນີ້ເປັນຄົນທີ່ວ່າເກີດມາພ້ອມກັບໂລກດິຈິຕອນ ໂຊຊຽວມີເດຍ ແລ້ວກໍພ້ອມກັບການປ່ຽນແປງຂອງເທັກໂນໂລຊີທີ່ກຳລັງພັດທະນາຢ່າງກ້າວກະໂດດ. ເຊິ່ງວ່າຫຼາຍຄົນກໍອາດຈະເຄີຍໄດ້ຍິນວ່າເດັກນ້ອຍສະໄໝນີ້ບອກຫຍັງກໍບໍ່ຟັງ, ຄວາມອົດທົນຕ່ຳ, ຫົວດື້, ຫົວແຂງ, ຂັດຄຳເວົ້າພໍ່ແມ່ ຫຼື ຄູບາອາຈານ, ຂີ້ຄ້ານມັກງ່າຍ, ຕື່ນສວຍ, ບໍ່ເປັນງານບໍ່ເປັນການ, ມັກຕົວະໄປຫຼິ້ນກັບໝູ່, ບໍ່ສົນໃຈໃນການຮ່ຳຮຽນ ແລ້ວກໍບໍ່ມີເປົ້າໝາຍໃນຊີວິດ. ເຊິ່ງທຸກຄົນຮູ້ບໍ່ວ່າຄຳເວົ້າເຫຼົ່ານັ້ນນະ ມັນຖືກກັບຄົນກຸ່ມເຈນຊີໝົດເລີຍ ແມ່ນບໍ່ດາວ? ແມ່ນໆໆ ຕັ້ງແຕ່ແບບໃຫຍ່ມາ ເຮົາກໍໃຫຍ່ມາກັບຄຳນີ້ເລີຍຫັ້ນນະ. ຫຼາຍໆຄົນກໍວ່າ ໂອ້ຍ ເດັກນ້ອຍສະໄໝນີ້ເວົ້າອີ່ຫຍັງກໍບໍ່ຟັງ ຖຽງເກັ່ງ ແມ່ນບໍ່? ແມ່ນ ມັນກໍຊິປະມານນັ້ນ. ເຊິ່ງວ່າມື້ນີ້ພວກເຮົາ ທາງລາຍການພວກເຮົາກໍຈຶ່ງຢາກຈະມາພິສູດວ່າ ມັນເປັນແນວນັ້ນແທ້ຫຼືບໍ່ໃນມື້ນີ້. ແມ່ນລະ ເຊິ່ງວ່າໃນມຸມຂອງເຮົາເນາະ ຄິດວ່າຍ້ອນວ່າຄວາມແຕກຕ່າງຂອງອາຍຸ ຫຼືວ່າລຸ້ນຄົນຫັ້ນນະ ເຮັດໃຫ້ເຮົາມີຄວາມຄິດ ແລ້ວກະອຸດົມການບໍ່ຄືກັນ. ຄົນເຈນຊີສ່ວນຫຼາຍນີ້ ແບບທຸກຄົນເລີຍເກີດມາໃນຍຸກທີ່ວ່າເຮົາມີສິດເສລີພາບ ຫຼືວ່າຟຣີດອມຫຼາຍກວ່າຄົນທຸກໆລຸ້ນເນາະ ເພາະວ່າເຮົາສາມາດເຂົ້າເຖິງອິນເຕີເນັດ ທີ່ວ່າເປັນບ່ອນເປີດກວ້າງຄວາມຄິດໃນຫຼາຍໆແງ່ມຸມ, ສາມາດເຫັນຫຼາຍໆສິ່ງໂດຍທີ່ວ່າເຮົາບໍ່ຕ້ອງໄປຢູ່ບ່ອນນັ້ນໄດ້, ແຄ່ແບບເປີດໂທລະສັບຂຶ້ນມາເບິ່ງກໍເຫັນທຸກຢ່າງແລ້ວຫັ້ນນະ. ແລ້ວກະເຮັດໃຫ້ສິ່ງເຫຼົ່ານັ້ນນະ ເຮັດໃຫ້ເຮົາໃຫຍ່ມາກັບການຕັ້ງຄຳຖາມ ວ່າຊັ້ນໄປ ວ່າຫຼາຍໆເລື່ອງທີ່ເຮົາເຫັນ ໄດ້ຍິນ ແລ້ວກະຖືກປູກຝັງມາຫັ້ນນະ ມັນເປັນເລື່ອງທີ່ຟັງແລ້ວຖືກຕ້ອງ ແລ້ວກະສົມເຫດສົມຜົນຢູ່ຫວາ. ແມ່ນ. ເຊິ່ງວ່າໜຶ່ງໃນຫັ້ນກໍຄື ມັນເຮັດໃຫ້ເຮົາເປັນຄົນກ້າອອກຄວາມຄິດເຫັນ ແລ້ວກະໂຕ້ຕອບກັບຄົນອື່ນ ລວມເຖິງໂຕ້ຕອບທາງຜູ້ໃຫຍ່. ແມ່ນ ກໍຄືເວົ້າງ່າຍໆ ກໍຄືມີຄວາມຄິດເປັນຂອງຕົວເອງ ໝັ້ນໃຈໃນຕົວເອງຫຼາຍເກີນໄປ ຈົນກ້າໂຕ້ຕອບ ກ້າຖຽງຜູ້ໃຫຍ່ວ່າຊັ້ນໄປ. ແມ່ນ. ຕົວຢ່າງທີ່ເຮົາຢາກຍົກໃຫ້ທຸກຄົນເຫັນກໍຄື ການເຄົາລົບຜູ້ໃຫຍ່ຊະເນາະ ເພາະວ່າຫຼາຍຄົນກໍອາດຈະເຫັນເຖິງຄວາມແຕກຕ່າງນີ້ດີກັບຄົນລຸ້ນນີ້. ຄືໃນສະໄໝກ່ອນ ເຮົາຕ້ອງເຮັດຕາມຜູ້ໃຫຍ່ເພິ່ນບອກທຸກຢ່າງ. ຄັນສົມມຸດວ່າລຸ້ນພໍ່ແມ່ເຮົາເນາະ ຄັນສົມມຸດວ່າພໍ່ຕູ້ແມ່ຕູ້ອີ່ຫຍັງບອກເຮັດອີ່ຫຍັງ ເພິ່ນກໍຈະເຮັດໂດຍທີ່ວ່າບໍ່ຖຽງ ຫຼືວ່າບໍ່ມີຄຳຖາມເລີຍ. ແຕ່ກົງກັນຂ້າມ ຕົກມາລຸ້ນເຮົາໄດ໋ບັດນີ້ ເຮົາເບິ່ງວ່າເພິ່ນສັ່ງເຮົາເຮັດອັນນີ້ຫັ້ນນະ ມັນຖືກຕ້ອງບໍ່ ມັນສົມເຫດສົມຜົນບໍ່ ແລ້ວກໍຕ້ອງເບິ່ງວ່າ ການທີ່ເຮົາຈະເຄົາລົບຄົນໃດຄົນໜຶ່ງນີ້ແມ່ນຕ່າງຝ່າຍຕ່າງໄດ້ຮັບການເຄົາລົບເຊິ່ງກັນແລະກັນບໍ່ ບໍ່ແມ່ນວ່າເຮົາເປັນຜູ້ນ້ອຍ ແລ້ວກະຕ້ອງເຄົາລົບຜູ້ໃຫຍ່ຢ່າງດຽວ ຕ້ອງເບິ່ງວ່າຜູ້ໃຫຍ່ກະວາງໂຕໃຫ້ເປັນຜູ້ໃຫຍ່ທີ່ໜ້ານັບຖືບໍ່ນຳຫັ້ນນະ. ກໍເລີຍວ່າ ເຂົາຄິດວ່າອັນນີ້ໜ້າຈະເປັນສິ່ງທີ່ຜູ້ໃຫຍ່ຫຼາຍໆຄົນເບິ່ງວ່າໄວລຸ້ນສະໄໝນີ້ຫົວແຂງດື້ດ້ານ ບໍ່ມີມາລະຍາດວ່າຊັ້ນໄປ. ເພິ່ນມີປະສົບການຄ້າຍໆແບບນີ້ບໍ່ ຫຼືວ່າຄົນອ້ອມຂ້າງ? ແມ່ນໆ ເຂົາເຂົ້າໃຈຄວາມຮູ້ສຶກນັ້ນດີເລີຍ ເພາະວ່າເຮົາກໍໃຫຍ່ແລ້ວເນາະ ເວົ້າງ່າຍໆຊະ ປັດຈຸບັນກໍແມ່ນອາຍຸກໍເລີ່ມ 20 ປີຕົ້ນໆລະ. ແບບກັບໄປເບິ່ງຄວາມຮູ້ສຶກ ຫຼືວ່າຕົວເອງ ຄິດໄປເບິ່ງຕົວເອງຕອນທີ່ເຮົາຢູ່ ມ. ມ.ຕົ້ນເນາະ ເປັນຊ່ວງທີ່ວ່າດື້ສຸດໆເລີຍ. ຊ່ວງ ມ.ຕົ້ນຫາຂຶ້ນ ມ.ປາຍມານີ້ ຢາກຖືວ່າໂຫດສຸດໆຊ່ວງນີ້. ກໍເຫັນໄດ້ວ່າເນາະ ຄ້າຍໆກັບວ່າເຮົາເບິ່ງບໍ່ເຫັນນະດາວ ຄ້າຍໆກັບວ່າສິ່ງທີ່ວ່າຜູ້ໃຫຍ່ເພິ່ນບອກ ແລ້ວບາງອັນທີ່ວ່າເຮົາຄິດວ່າມັນເປັນສິ່ງທີ່ວ່າເຮົາ ໂອ້ຍ ມັນຄັກແລ້ວຊີ້ນະ ແຕ່ຜູ້ໃຫຍ່ເພິ່ນເຄີຍ ຄ້າຍໆກັບບາງທີມັນກໍອາດຈະມີອັນໃດທີ່ວ່າມັນຄ້າຍຄືກັນຢູ່ນະ ເຖິງວ່າ Gen Y ເພິ່ນຊິ ອັນນັ້ນ ຄືວ່າຄ້າຍຄືວ່າບໍ່ໄດ້ເກີດໃນຍຸກດິຈິຕອນ ຫຼືວ່າໂຊຊຽວມີເດຍທີ່ວ່າເຮົາເກີດມາເນາະ ແຕ່ວ່າເພິ່ນກໍຍັງເຫັນຄ້າຍໆ ເພິ່ນມີປະສົບການບາງທີ ເພິ່ນກໍບອກ ບໍ່ວ່າຊິເປັນຄູອາຈານຫຍັງຕ່າງໆເນາະ ຄືຕັ້ງໃຈຮຽນແມ້ຫຼານ ພວກຫຼານຊີ້ນະ ເພິ່ນກໍຄືຊິຮູ້ເນາະ ເພິ່ນຄືຊິບໍ່ປານໃດ ເພາະວ່າເພິ່ນກໍເປັນນັກຮຽນເກັ່ງເນາະ ເຂົານີ້ກໍແບບວ່າຟັງບໍ່ເຂົ້າຫູ ວ່າງ່າຍໆຊະ ນັກຮຽນເກັ່ງ ແມ່ນ ເຮົາຕ້ອງຮຽນໃຫ້ມັນໄດ້ເດີທຸກຄົນເດີ ຕັ້ງໃຈຮຽນເດ້ ບໍ່ຊັ້ນບໍ່ມີອັນນະ ອະນາຄົດຊິບໍ່ດີ ແບບວ່າອະນາຄົດຊິບໍ່ສົດໃສໄດ໋ ແບບວ່າ ເວົ້າງ່າຍໆ ເຂົາບໍ່ເຂົ້າໃຈຄຳເວົ້ານັ້ນ ຟັງເຂົ້າຫູຂວາອອກຫູຊ້າຍຊີ້ນະ ເຂົາບໍ່ໄດ້ສົນໃຈ ເພາະວ່າສິ່ງທີ່ເຂົາເຮັດປັດຈຸບັນນັ້ນ ມັນບໍ່ໄດ້ເຮັດໃຫ້ເຂົາເຫັນວ່າ ໂອເຄ ສິ່ງທີ່ວ່າເຂົາຈະຮຽນໄປປັດຈຸບັນ ຮຽນປັດຈຸບັນນີ້ ແລ້ວມັນຊິມີຜົນດີຕໍ່ອະນາຄົດຂ້າງໜ້າ ເຂົາເບິ່ງບໍ່ເຫັນ ເຂົາບໍ່ຮູ້ວ່າມັນເປັນສິ່ງທີ່ວ່າຖືກຕ້ອງ ແລ້ວເຂົາກໍບໍ່ຖືວ່າມັນເປັນສິ່ງທີ່ວ່າ ໂອ້ ແມ່ນແລ້ວຊີ້ນະ ແລ້ວຈັ່ງຊັ້ນແລ້ວເຂົາກໍຈຶ່ງແບບບໍ່ຢາກຟັງຄຳພໍ່ແມ່ປານໃດແດ່ ແບບວ່າ ຄືບາງຄູອາຈານບາງຄົນກໍເວົ້າກໍແບບ ກໍແມ່ນວ່າອາຈານແບບຢາກຫຍອກຫຼິ້ນຊີ້ນະ ຄ້າຍໆຄືວ່າເດັກກະໂຫຼກກະຫຼາກຊີ້ນະ. ຫຼັງຈາກທີ່ວ່າຈົນມາກະທັ່ງມາເຮັດ ເຂົາເກືອບຈົບ ອັນນ່າ ຊິຈົບ ມ.ປາຍ ແລ້ວເຂົາຈຶ່ງໄດ້ຮູ້ສຶກວ່າ ເອີວ່າ ເຮີ້ຍ ແມ່ງການສຶກສາໂຄດສຳຄັນເລີຍວ່າ ແບບລັກສະນະຊີ້ນະ ເຂົາກໍເລີຍແບບ ຈົນແບບຕັ້ງແຕ່ກີ້ກໍແບບວ່າ ຈັກອີ່ຫຍັງໂຕອີ່ຫຍັງມາແລ້ວໄປ ຈັກບໍ່ຟັງຄວາມພໍ່ແມ່ ຈັກຜູ້ໃດໄປເຮັດແນວບໍ່ດີ ຫຼິ້ນເດິກກະຫຼິ້ນຕິດໝູ່ ໝູ່ເວົ້າຫຍັງກະຟັງ ແບບວ່າບໍ່ປະຕິເສດໝູ່ ພໍ່ແມ່ເວົ້າຫຍັງກະປະຕິເສດຊີ້ນະ ລົງປະມານລັກສະນະຊັ້ນນະ ເຂົາກໍເລີຍວ່າ ໂອ້ ບໍ່ໄດ້ ບໍ່ໄດ້ ຊີ້ນະ ບາງທີມັນກໍກັບ ເຂົາກໍໄດ້ກັບ ເຂົາຫຼັງຈາກທີ່ມາເຫັນໃນມຸມຂອງປັດຈຸບັນນີ້ກໍຮູ້ສຶກວ່າ ເຮີ້ຍ ນ້ອງໆ ອ້າຍບອກເລີຍວ່າ ແມ່ງໂຄດຄືຄວາມຈິງເລີຍວ່າ ຄັນພວກໂຕບໍ່ມີຄວາມຮູ້ນະ ພວກໂຕໄປໃສກໍຍາກ ລັກສະນະທີ່ເຂົາມີຄວາມຄິດຈັ່ງຊັ້ນເລີຍ ຢາກບອກ ຢາກກັບໄປບອກຕົວເອງໃນລຸ້ນນັ້ນເລີຍວ່າ ໃຫ້ເຊົາຊະ ໄປຫຼິ້ນເກີນຂອບເຂດ ແບບບໍ່ຫັນໜ້າມາໃສ່ປຶ້ມໃສ່ສໍນະ ເຂົາເລີຍກັບໄປບອກນ້ອງໆທຸກຄົນເລີຍວ່າ ເວົ້າງ່າຍໆຊະ ໃຫ້ຕັ້ງໃຈຮຽນຊະສູ ບໍ່ຊັ້ນສູບໍ່ລອດແນ່ນະຄົນນີ້ ຄັນສູຢາກມີເງິນມີກິນ ຢາກມີຢູ່ມີໃຊ້ນະ ແມ່ນຕັ້ງໃຈຮຽນຊະ ເຂົາຢາກເວົ້າຈັ່ງຊັ້ນລະ ເວົ້າງ່າຍໆຊະ ກັບຕົວເອງ. ກະໃນນາມໄວລຸ້ນນຳກັນເນາະ ກະແບບ ເຮົາ ແຕ່ກີ້ເຮົາກໍອາດຈະຄິດວ່າ ຟັງຫູຊ້າຍອອກຫູຂວາ ຄືເພິ່ນເວົ້າຫັ້ນແຫຼະ ຄືເພິ່ນວ່າເຂົາເປັນນັກຮຽນເກັ່ງ ແບບເປັນນັກຮຽນດີ ອາດຈະບໍ່ໄດ້ມີຄວາມຄິດແບບນັ້ນ ທີ່ຈິງເຂົາກໍບໍ່ໄດ້ມີຄວາມຄິດວ່າຢາກຕໍ່ຕ້ານ ຫຼື ອີ່ຫຍັງ ແຕ່ວ່າເຂົາກໍເປັນໜຶ່ງໃນຄົນທີ່ວ່າບໍ່ເຂົ້າໃຈຄຳນັ້ນເລິກເຊິ່ງຄືກັນວ່າ ແບບເວລາອາຈານເວົ້າ ຕັ້ງໃຈຮຽນເດີພວກຫຼານ ອີ່ຫຍັງຊີ້ນະ ກໍຄື ກໍແຄ່ເຮັດໜ້າທີ່ຂອງຕົວເອງໄປຫັ້ນນະ ແຕ່ກໍມີຄຳຖາມຫຼາຍໆອັນຄືກັນວ່າ ເປັນຫຍັງຕ້ອງເຮັດອັນນີ້ອັນນີ້ຫວາຫັ້ນນະ ແຕ່ເຂົາແຄ່ບໍ່ສະແດງອອກມາຂະໜາດນັ້ນຫັ້ນແຫຼະ. ເຂົາວ່າຫຼາຍໆຄົນກໍໜ້າຈະເປັນ ລະເຂົາກໍມີປະສົບການອີກຢ່າງໜຶ່ງກ່ຽວກັບການເຮັດວຽກກັບຄົນ Gen Y ທີ່ວ່າ ອັນນີ້ຄິດວ່າໜ້າຈະເປັນປະສົບການທີ່ບໍ່ຄ່ອຍລົງໂຕປານໃດ ລະຫວ່າງລຸ້ນ ສອງລຸ້ນ ເຂົາເຄີຍ ຕອນມາຢູ່ເກົາຫຼີນີ້ແຫຼະ ກໍຄືໄປເຮັດວຽກພາດທາມຫັ້ນແຫຼະ ຢູ່ຮ້ານໜຶ່ງ ແລ້ວກໍຈະມີຜູ້ຈັດການຮ້ານວ່າຊັ້ນໄປ ລາວກໍເປັນຄົນແບບມັກຕະຫຼົກ ມັກເຮຮາ ອີ່ຫຍັງຫັ້ນແຫຼະ ຜູ້ຊາຍ ແຕ່ວ່າ ແມ່ນໆ ລະລາວກໍມັກເວົ້າຫຍອກພະນັກງານນູ້ນນີ້ນັ້ນ ແຕ່ວ່າເຂົາຄິດວ່າມຸກຕະຫຼົກຂອງລຸ້ນເຮົາກັບລຸ້ນກ່ອນອາດຈະບໍ່ຄືກັນຊີ້ນະ ບາງອັນທີ່ເຂົາເຈົ້າຄິດວ່າຕະຫຼົກ ເຮົາອາດຈະບໍ່ຕະຫຼົກຫັ້ນນະ ຄືແບບເວົ້າເລື່ອງຮູບຮ່າງບໍ ເວົ້າເລື່ອງອີ່ຫຍັງຕ່າງໆ ທີ່ວ່າເຮົາບໍ່ຄ່ອຍສະບາຍໃຈຊີ້ນະ ລະລາວກໍມັກເອົາສິ່ງນັ້ນມາເວົ້າ ເພາະວ່າລາວຄິດວ່າຢາກຕີສະໜິດ ຫຼືວ່າຢາກສ້າງບັນຍາກາດໃຫ້ພະນັກງານອີ່ຫຍັງຊີ້ ແຕ່ວ່າໄວລຸ້ນລຸ້ນເຮົາ ເຮົາໃຫ້ຄວາມສຳຄັນກັບ common sense ເລື່ອງນີ້ວ່າຊັ້ນໄປ ວ່າມັນບໍ່ແມ່ນເລື່ອງທີ່ຄວນເອົາມາເວົ້າຊີ້ນະ ແລ້ວກະຫຼັງໆເຂົາກໍເລີ່ມຕີໂຕອອກຫ່າງລາວ ບໍ່ຄ່ອຍເຂົ້າໄປລົມກັບລາວຊີ້ນະ ລາວກໍເລີຍວ່າ ເອົ້າ ເປັນຫຍັງຄືບໍ່ລົມກັບຂ້ອຍຄືແຕ່ກ່ອນ ອີ່ຫຍັງຊີ້ ແບບເປັນຫຍັງຄືບໍ່ເຄົາລົບຜູ້ໃຫຍ່ ຫຍັງຊີ້ນະ ເຂົາກໍເລີຍວ່າ ໜ້າຈະເປັນໜຶ່ງໃນຕົວຢ່າງທີ່ວ່າຜູ້ໃຫຍ່ ເບິ່ງເດັກນ້ອຍສະໄໝນີ້ວ່າເປັນຄົນແບບຫົວແຂງ ອີ່ຫຍັງໜ້ອຍໜຶ່ງກະອັນນັ້ນແລ້ວຊີ້ນະ ເບິ່ງຄືຄົນບໍ່ມີມາລະຍາດບໍ່ຊີ້ນະ. ແຕ່ວ່າຢາກບອກວ່າ ບໍ່ແມ່ນວ່າເຮົາບໍ່ມີມາລະຍາດ ກໍຄືວ່າເຮົາກະຢາກລົມກັບຄົນທີ່ວ່າໃຫ້ກຽດເຮົາຄືກັນຫັ້ນນະ ເຖິງຈະເປັນຜູ້ໃຫຍ່ກໍຕາມ. ເວົ້າງ່າຍໆຊະເນາະ ຄ້າຍໆຄືວ່າເຮົາຕ້ອງ ໃນນາມທີ່ເຮົາເປັນ ບໍ່ວ່າຈະເປັນພໍ່ແມ່ ຫຼືວ່າອ້າຍເອື້ອຍນ້ອງເນາະ ຄ້າຍໆວ່າເຮົາບໍ່ຄວນເອົາໃນມຸມຄວາມຄິດຂອງເຮົານະໄປ ຄືວ່າຕັດສິນກັບເດັກນ້ອຍເນາະ. ຄືຕົວຢ່າງຄືແບບບາງທີເຂົາເຈົ້າກໍວ່າ ພໍ່ແມ່ບໍ່ເຂົ້າໃຈເຮົາ ອ້າຍເອື້ອຍບໍ່ເຂົ້າໃຈເຮົາຊີ້ນະ ມັນກໍບາງທີກໍມີເຫດຜົນເດ້. ສົມມຸດວ່າເຮົາແບບວ່າເຮົາບໍ່ພະຍາຍາມໄປລົບໂຕ ໄປລົມເຂົານະ ເຮົາຕ້ອງເຂົ້າໃຈວ່າເດັກນ້ອຍມັນກໍມີຄວາມຄິດຂອງມັນຕ່າງຫາກເນາະ. ເຮົາຕ້ອງໄດ້ພະຍາຍາມ ພວກເຂົາກໍເຂົ້າໃຈຄວາມຮູ້ສຶກນັ້ນຢູ່ເດ້. ເວລາທີ່ເຮົາຕ້ອງລົມກັບນ້ອງນຸ່ງນີ້ ເຮົາຕ້ອງໄດ້ພະຍາຍາມເອົາໂຕ ຄ້າຍໆວ່າເອົາຄວາມ ເອີ້ນວ່າເອົາຄວາມຊື່ໃສຫຍັງ ຄວາມໃສໆນະ ເດັກນ້ອຍນະ ເຮົາຕ້ອງເອົາຄວາມເດັກນ້ອຍໄປລົມນຳເຂົານະ. ຄືເດັກນ້ອຍແມ່ນບໍ່ ເພິ່ນຕ້ອງເບິ່ງຕົວຢ່າງເດ້. ເຮົາສົມມຸດວ່າ ໂອ້ຍ ບໍ່ເຮັດ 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 ບໍ່ໄດ້ ບໍ່ໄດ້ຊີ້ ເຂົາບໍ່ໄດ້ແບບຊິມັກເຮົາເດ້. ຫຼັງຈາກເຮົາລົດໂຕແບບມາເຮັດໜ້າຮັກ ໜ້າຮັກ ມັນກໍຊິລົມຫຼິ້ນນຳເຮົາເດ້ ແມ່ນບໍ່? ແລ້ວເຮົາຄືຮູ້ສຶກໄດ້ເລີຍວ່າ ມັນສຳຄັນວ່າ ທີ່ເຮົາຕ້ອງໄດ້ຮູ້ສຶກວ່າ ການທີ່ເຮົາຕ້ອງໄດ້ໂອ້ລົມກັນ ການທີ່ເຮົາໃຊ້ເວລານຳກັນ ລົມກັນ ນີ້ມັນເປັນສິ່ງທີ່ວ່າສຳຄັນເດ້ ສຳລັບຄອບຄົວຜູ້ໜຶ່ງນະ ເຂົາວ່າ ເພາະເຂົາຄິດວ່າເພິ່ນກໍຄືຊິໜ້າກັບລົມ ອັນນັ້ນ ໜ້າຈະລົມກັບແມ່ຕະຫຼອດແມ່ນບໍ່? ແມ່ນ ຄອບຄົວເຂົາເປັນຄອບຄົວທີ່ລົມກັນທຸກເລື່ອງຫັ້ນແຫຼະ ແບບໃນຄອບຄົວກໍມີຫຼາຍເຈເນີເຣຊັນລວມກັນຫັ້ນແຫຼະ ແຕ່ວ່າກໍຍ້ອນວ່າເຮົາແບບສື່ສານອີ່ຫຍັງກັນຕະຫຼອດ ກໍເລີຍວ່າຮູ້ສຶກວ່າມັນເປັນຈຸດທີ່ເຊື່ອມໂຍງແຕ່ລະລຸ້ນລວມກັນໄດ້ ກໍຍ້ອນການສື່ສານນີ້ແຫຼະ. ຖືກຕ້ອງ ຄ້າຍໆເຮົາຕ້ອງໃສ່ໃຈເຊິ່ງກັນແລະກັນເນາະ ບໍ່ວ່າ ຢ່າ ມັນບໍ່ເຂົ້າໃຈກູ ຢ່າ ຖືວ່າຊິລູກ ແມ່ນລູກເຮົາກໍຕາມ ໂອ້ຍ ຢ່າ ມັນບໍ່ຟັງເນາະ ຊິເວົ້າໄປຫຍັງ ເຈັບຄໍຊີ້ ເມື່ອຍເນາະ ເມື່ອຍປາກກັນລະ ແຕ່ຜົນທີ່ອອກມາກໍຄືນັ້ນແຫຼະ ເດັກມັນກໍບໍ່ຟັງ ເດັກນ້ອຍກໍທີ່ເພິ່ນເຫັນເນາະ ແຕ່ວ່າເຂົາໂຊກດີນະ ກໍຖືວ່າຄອບຄົວເຂົາກັບພໍ່ແມ່ເຂົາກໍເປັນຄົນທີ່ວ່າມັກລຳລິລຳໄລຫັ້ນນະ ເຖິງວ່າເຂົາຊິໄປແນວທີ່ວ່າມັນບໍ່ເປັນຕາເປັນຕາ ເພິ່ນກໍເວົ້າທຸກມື້ ເວົ້າໃຫ້ເຂົາຄຶດ ເວົ້າງ່າຍໆ ຈົນເຂົາແບບອອກຈາກຈຸດນັ້ນໄດ້ນະ ເຂົາກໍເລີຍມາເຫັນ ກູກໍໂຊກດີເນາະ ຄຶດໄປຄຶດມາກໍມີພໍ່ແມ່ທີ່ມາລຳໄລຕະຫຼອດ. ແມ່ນ ແລ້ວເຂົາກໍຄິດວ່າທີ່ແບບຄົນເຈນຊີ ຫຼື ໄວລຸ້ນສະໄໝນີ້ ເຂົາເຈົ້າປ່ຽນວຽກດຸ ໜຶ່ງກໍຄືທີ່ເພິ່ນເວົ້າມາ ສອງກໍຄືເຂົາຄິດວ່າປັດໄຈທາງເສດຖະກິດ ປັດໄຈທາງເສດຖະກິດກໍເປັນສ່ວນສຳຄັນ ເພາະວ່າຕົວຢ່າງຄືບ້ານເຮົາ ເຮົາເຮັດວຽກອາຊີບໜຶ່ງ ຖາມວ່າພໍກິນພໍໃຊ້ໃນແຕ່ລະເດືອນບໍ່? ແນ່ນອນວ່າບໍ່ ແມ່ນບໍ່? ແມ່ນ ຄື ແບບຫຼາຍໆຄົນອອກມາແບບຫາອາຊີບເສີມ ເຮັດວຽກແບບຂາຍເຄື່ອງອອນລາຍນຳ ເຮັດວຽກອາດຈະພາດທາມນຳ ຫຼືວ່າເຮັດວຽກເສີມນູ້ນນີ້ນັ້ນອັນອື່ນນຳ ແລ້ວເຂົາ ແມ່ນ ເຮັດໃຫ້ແບບເຮົາຈະໄປໂຟກັສຢູ່ວຽກໃດວຽກໜຶ່ງຫັ້ນນະ ມັນກໍຄ່ອນຂ້າງຍາກ ເຮົາກໍຕ້ອງມາຊັ່ງຊາຫັ້ນແຫຼະວ່າວຽກໃດທີ່ຈະເອົາຕົວເອງລອດໃນສັງຄົມປັດຈຸບັນສະໄໝນີ້ນຳຫັ້ນນະ. ກໍບໍ່ຢາກໃຫ້ທຸກຄົນຕັດສິນວ່າ ໄວລຸ້ນສະໄໝນີ້ປ່ຽນວຽກວົກໄປວົນມາ ເຮັດນັ້ນເຮັດນີ້ບໍ່ສຸດຈັກເທື່ອ. ມັນມີສາເຫດທາງດ້ານເສດຖະກິດນີ້ນຳ. ແມ່ນ ແມ່ນ ບາງທີມັນກໍມີຫຼາຍປັດໄຈ ຫຼາຍສາເຫດລະໄປ. ໃນປັດໄຈໜຶ່ງກໍແມ່ນອາດຈະຂຶ້ນກັບຜູ້ ຄືທາງເຈນຊີເຮົາແດ່ ກໍຄືບາງຄົນກໍທີ່ເພິ່ນອາດຈະຮູ້ ແລ້ວກໍບາງທີກໍອາດຈະຍັງບໍ່ຮູ້ ຄືແບບວ່າເຮົາກໍເອີ້ນວ່າມີຄວາມ ເອີ້ນວ່າຖືຕົວເອງເປັນກາງເກີນໄປ ບາງທີມັນກໍເຮັດໃຫ້ວຽກຍາກເດ້ ເວລາເຮົາເຮັດວຽກ ຄືເຂົາເຮັດວຽກກັບຄົນເກົາຫຼີນີ້ ກໍມີຫຼາຍຄົນລັກສະນະຈັ່ງຊັ້ນນະ ແບບວ່າຖືຕົວເອງເປັນກາງເບິດ ແບບອີ່ຫຍັງເຂົາໃຊ້ອີ່ຫຍັງໜ້ອຍໜຶ່ງກໍບໍ່ໄດ້ຊີ້ນະ ຄ້າຍໆຄືວ່າບໍ່ແມ່ນວຽກຂ້ອຍ ຂ້ອຍບໍ່ເຮັດຊີ້ນະ ອາລົມປະມານຊີ້ນະ ຕ້ອງແມ່ນວຽກເຮົາ ເຮົາຈຶ່ງຊິເຮັດຊີ້ນະ. ແມ່ນໆ ມັນກໍອາດຈະມີບາງຄົນແບບວ່າ ອາດຈະເປັນສາເຫດທີ່ວ່າປ່ຽນວຽກຕະຫຼອດ ບາງທີກໍເຂົາກໍບໍ່ຮັບຊ້ຳຊີ້ນະ ຍ້ອນວ່າທັດສະນະຄະຕິບໍ່ດີ ວ່າງ່າຍຊະ. ສະນັ້ນຄົນເຮົາ ເອີ້ນວ່າໄວລຸ້ນຄືເຮົາ ເຈນຊີຄືເຮົາ ເຮົາຄວນເຂົ້າໃຈເດ້ ເວລາທີ່ເຮົາເຮັດວຽກກັບຜູ້ໃຫຍ່ ຫຼືວ່າເຮັດວຽກກັບຫຼາຍຄົນ ເຮົາຕ້ອງບໍ່ໄດ້ເອົາຕົວເອງເປັນສູນກາງເກີນໄປ ແລ້ວກໍບໍ່ໃຫ້ເຂົາເຈົ້າລັງແກຈົນເກີນໄປ. ເຮົາຕ້ອງມີການຄິດແບບໄຕ່ຕອງໃຫ້ດີແລ້ວໄປ ເຂົາວ່າ ຕ້ອງໄດ້ມີຄວາມຄິດທີ່ວ່າກ້າວໜ້ານຳ ແຕ່ວ່າບໍ່ຄິດລົບແຕ່ພຽງຝ່າຍດຽວ ແຕ່ວ່າອີ່ຫຍັງກໍໃຊ້ແຕ່ກູ ມີຫຍັງກໍໃຊ້ແຕ່ກູ. ແທນທີ່ເຮົາຄວນຄິດວ່າ ເຂົາເຈົ້າໃຊ້ເຮົາຍ້ອນວ່າເຮົາມີຄວາມສາມາດ ເຮົາກໍເຮັດໄດ້ ເຂົາກໍຈຶ່ງໃຊ້ເຮົາ. ປ່ຽນຄວາມຄິດຈັ່ງຊັ້ນໜ້າຈະດີກວ່າ. ແມ່ນ ເຂົາເຈົ້າກໍເຫັນອີ່ຫຍັງທີ່ວ່າຈະໃຊ້ໃນຕົວເຮົາແຫຼະ ເຂົາເຈົ້າຈັ່ງໃຊ້ເຮົາ. ແມ່ນ ເຂົາກໍຄິດວ່າສິ່ງນັ້ນກໍເປັນສິ່ງທີ່ວ່າໜ້າຈະຕ້ອງ ປັບປ່ຽນນຳກັນຕື່ມ ສຳລັບບາງຄົນທີ່ວ່າເປັນໃນ ແບບວ່າຖືຕົວເອງເປັນສູນກາງເກີນໄປ ແລ້ວກໍຄິດໃນທາງທີ່ລົບເນາະ. ຕ້ອງມີທັກສະໃນການປັບຕົວເອງເຂົ້າສັງຄົມອື່ນໆຫັ້ນແຫຼະໄປ ສະຫຼຸບກໍຄື ແມ່ນ ຖາມວ່າການທີ່ຄົນລຸ້ນເຮົາເປັນແບບນີ້ ມີຄວາມຄິດແບບນີ້ ມີທັດສະນະຄະຕິແບບນີ້ຫັ້ນນະ ມັນກໍເຮັດໃຫ້ສັງຄົມແບບມີການປ່ຽນແປງຫຍັງຢູ່ຫວາ? ເປັນຄຳຖາມທີ່ວ່າສຸດ ຊິແມ່ນ ເປັນຄຳຖາມທີ່ຍາກເຕີບ ຕອບວ່າໄດ້ຍາກເຕີບ ເພາະວ່າມັນບໍ່ມີພຽງແຕ່ວ່າສຳລັບຄົນລຸ້ນດຽວເທົ່ານັ້ນທີ່ສາມາດຈະ ເອີ້ນວ່າປ່ຽນແປງ ຫຼື ພັດທະນາສິ່ງ ເອີ້ນພັດທະນາປະເທດໄດ້ ມັນຕ້ອງເອີ້ນວ່າອາໄສຫຼາຍໆລຸ້ນນຳກັນໃນຄວາມມຸມຂອງເຂົາໄດ້. ແຕ່ວ່າ Gen Z ນີ້ເປັນ Gen ໜຶ່ງ Gen Z ທີ່ວ່າຕ້ອງການຫຼາຍ ເພາະວ່າຫຍັງ ເປັນຄົນທີ່ວ່າ ຄືທີ່ເພິ່ນຮູ້ເນາະ ເປັນຄົນທີ່ວ່າມີຄວາມຮູ້ທີ່ວ່າເກີດຂຶ້ນ ທີ່ວ່າເກີດໃນຊ່ວງໂລກດິຈິຕອນເຮົາ ແລ້ວກໍໂລກທາງເທັກໂນໂລຊີທີ່ວ່າກ້າວກະໂດດ. ສຳລັບຄົນ Gen ນີ້ເປັນຄົນທີ່ວ່າຮູ້ໃຊ້ເຄື່ອງອຸປະກອນຕ່າງໆ ສຳລັບເຮົາຕ້ອງມາສົມທົບກັບທາງ Gen Y ທີ່ວ່າເພິ່ນບາງຄົນເພິ່ນກໍອາດຈະບໍ່ຮູ້ເນາະ ເຮົາກໍສາມາດ ເພິ່ນເອົາໄປສອນ ຫຼືວ່າບອກແນະນຳໃຫ້ເພິ່ນ ໃຫ້ມັນໃຊ້ໄດ້ ເອີ້ນວ່າຄ່ອງໂຕຂຶ້ນ. ຄືບາງຄົນເນາະ ຄັນສົມມຸດວ່າຜູ້ໃດທີ່ວ່າບໍ່ເຄີຍຢູ່ເຂດນອກ ເວົ້າງ່າຍໆຊະ ບໍ່ເຄີຍໄດ້ເຫັນເຄື່ອງຄອມພິວເຕີກໍມີບາງຄົນນະ ເຂົາເຫັນເດ້ ຈົນບໍ່ຮູ້ວ່າຄອມພິວເຕີແມ່ນຫຍັງຊີ້ນະ. ຄືສົມມຸດເວົ້າເລື່ອງ ChatGPT ແມ່ນ ບາງຄົນກໍບໍ່ໄດ້ຮູ້ຢູ່ເດ້ຫັ້ນນະ. ເຊິ່ງຢູ່ເກົາຫຼີນີ້ ຖືວ່າເຂົາເຈົ້າ ແມ່ນໆ ຄືມັນລົງທຶນຫຼາຍເຕີບເດ້ ໃນການທີ່ຈະຊ່ວຍໃຫ້ປະຊາຊົນເຂົາເຈົ້າຮູ້ເຖິງການນຳໃຊ້ AI ໃນໂລກປັດຈຸບັນ ເພື່ອໃຫ້ຕາມໂລກກາພິວັດນະ. ເພາະເຂົາກໍໄປຫຼາຍ ຮ່ວມຫຼາຍງານ ເຂົາກໍໄປຊ່ວຍເຂົາເຈົ້າ ຄືແບບເຂົາເຈົ້າພະຍາຍາມຊ່ວຍ ອັນນ່າ ຄົນລຸ້ນປະມານ ອາຍຸປະມານ 60 ປີຂຶ້ນໄປນະ ເຈົ້າພະຍາຍາມໄປສອນ AI ໃຫ້ກັບພໍ່ຕູ້ແມ່ຕູ້ນະ ເວົ້າງ່າຍໆຊະ. ເຂົາເຈົ້າກໍແບບ ພໍ່ຕູ້ແມ່ຕູ້ແບບ ໂອ້ ໂຄດຕັ້ງໃຈເລີຍ ເຂົາແບບ ເຂົາປະທັບໃຈຂະໜາດ ເຂົາເຫັນນະ ແບບວ່າ ປ້າ ແບບວ່າເພິ່ນກໍສຸດຍອດຂະໜາດ ແບບເພິ່ນຕັ້ງຄຳຖາມເລີຍ ຕັ້ງຄຳຖາມວ່າຈົນຖາມຈົນຄົນຊິຕອບຈົນເມື່ອຍນະ ໂອ້ຍ ຈົນໄດ້ພໍແລ້ວເດີ ພໍແລ້ວເດີ ຈົນແບບ ຈົນບໍ່ຢາກຊິຕອບນະ. ເຂົາເຈົ້າແບບ ປ້າ ເຂົາກໍຄືແບບ ເອີ ເນາະ ປະເທດຢູ່ບ້ານເຮົານີ້ຄືຊິໜ້າສົນໃຈວ່າ ເຂົາມີຄວາມຄິດໜຶ່ງຊັ້ນຢູ່ເດ້ ກໍແບບວ່າສອນໃນການນຳໃຊ້ AI ໃຫ້ມັນເກີດປະໂຫຍດກັບຊີວິດປະຈຳວັນເຮົານະ ໂອ້ຍ ເຮົາເຫງົາຊີ້ນະ. ແມ່ນ ບາງທີກໍໄດ້ເດ້ ເຂົາວ່າ ແມ່ນໆ ຕ້ອງນຳໃຊ້ໃຫ້ເປັນປະໂຫຍດ. ອໍ ແມ່ນໆ ເປັນຄວາມຄິດທີ່ດີໄດ໋ ຄືພໍ່ຕູ້ແມ່ຕູ້ປ້າລຸງຢູ່ບ້ານເຮົາຊີ້ນະ ບາງຄົນເພິ່ນກະຍັງໃຊ້ເຟສບຸກບໍ່ເປັນວ່າຊັ້ນໄປ ວ່າງ່າຍໆ ກໍຄືຊິໂພສຮູບກະລົບກວນລູກຫຼານໂພສໃຫ້ຊີ້ນະ. ກະເຮົາເປັນໄວລຸ້ນ ເຮົາກະສາມາດສອນສິ່ງນີ້ໃຫ້ເພິ່ນໄດ້ ເປັນຄວາມຮູ້ໃໝ່ໆ ອີ່ຫຍັງ ເຂົາຄິດວ່າເປັນຄວາມຄິດທີ່ດີ. ແມ່ນ ແລ້ວເຂົາກໍເຫັນດີນຳວ່າ ຄົນລຸ້ນເຮົາລຸ້ນດຽວ ມັນບໍ່ສາມາດປ່ຽນແປງໂລກໄດ້ຂະໜາດນັ້ນ ຫຼືວ່າສັງຄົມໄດ້ຂະໜາດນັ້ນ ແຕ່ວ່າຄົນລຸ້ນເຮົາ Gen Z ນີ້ເປັນລຸ້ນທີ່ວ່າກ້າທີ່ຈະມີຄວາມຄິດທີ່ຢາກປ່ຽນແປງອີ່ຫຍັງວ່າຊັ້ນໄປ ກໍຄືທີ່ເພິ່ນເວົ້າວ່າ ເພິ່ນຢາກເອົາອັນນີ້ ໂປຣແກຣມສອນ ແມ່ນ AI ຫຼືວ່າອີ່ຫຍັງທີ່ເປັນແບບນີ້ກັບໄປສອນ ຢູ່ທາງບ້ານເຮົາ ຜູ້ໃຫຍ່ຢູ່ລາວບໍ ອີ່ຫຍັງຊີ້ນະ ກໍເປັນໜຶ່ງໃນຄວາມຄິດຂອງຄົນ Gen Z ວ່າຊັ້ນໄປ. ແມ່ນ ເຮົາເປັນຜູ້ຄິດ ແຕ່ວ່າເຮົາກະຢາກໃຫ້ຫຼາຍໆລຸ້ນມາ ຈັ່ງໃດ ລະດົມຫຼາຍໆລຸ້ນມາ ຊ່ວຍ ຮ່ວມແຮງຮ່ວມໃຈກັນໃນການປ່ຽນແປງສັງຄົມນຳກັນຫັ້ນແຫຼະໄປ. ແມ່ນໆ ກໍຄືທີ່ເຮົາເຫັນໃນສັງຄົມດຽວນີ້ກໍຄື ເຮົາມີການອອກມາຮຽກຮ້ອງຄວາມເທົ່າທຽມທາງເພດເນາະ ບໍ່ວ່າຈະເປັນເພດຍິງ ເພດຊາຍ ຫຼືວ່າ LGBTQ+ ອີ່ຫຍັງຕ່າງໆ ຫຼືວ່າເວົ້າເລື່ອງສິ່ງແວດລ້ອມບໍ ຫຼືວ່າມາດຕະຖານສັງຄົມອື່ນໆ ວ່າຊັ້ນໄປ ກໍຄືໄວລຸ້ນນີ້ແຫຼະເປັນຜູ້ນຳພາ ແຕ່ວ່າກໍຕ້ອງການການຮ່ວມມືຈາກທຸກໆຄົນຫັ້ນແຫຼະ. ແມ່ນ ການແນະນຳຈາກຫຼາຍພາກສ່ວນ ຫຼາຍລຸ້ນຄົນ ເພາະວ່າມັນຕ້ອງເຮັດນຳກັນທຸກອັນ. ອັນນີ້ກໍສຳລັບມື້ນີ້ກໍແມ່ນພວກເຮົາຢາກຈະມາ ຄືແບ່ງປັນຄວາມຄິດເລັກໆນ້ອຍໆ ຈາກທາງໄວລຸ້ນ Gen Z ຫຼືວ່າໄວລຸ້ນປັດຈຸບັນນີ້ເນາະ ກໍຄືຊ່ວງອາຍຸຕັ້ງແຕ່ປີ 1997 ເຖິງປີ 2012 ເຊິ່ງກໍຕາງໜ້າໃຫ້ທາງໄວລຸ້ນປັດຈຸບັນນີ້ ເພື່ອຢາກໃຫ້ທຸກຄົນຮູ້ວ່າ ໂອເຄ ສິ່ງນີ້ ສິ່ງທີ່ວ່າທຸກຄົນຄິດວ່າອາດຈະເປັນແບບຊີ້ ແຕ່ວ່າສິ່ງທີ່ວ່າໃນລຸ້ນພວກເຮົາຄິດວ່າມັນອາດຈະເປັນຈັ່ງຊີ້. ຄືຕົວຢ່າງ ດາວສະຫວັນໄດ້ຍົກຕົວຢ່າງ ການເຄົາລົບຜູ້ໃຫຍ່ ຄືໃນສະໄໝກ່ອນແມ່ນໝາຍເຖິງວ່າຕ້ອງໄດ້ເຮັດຕາມທຸກຢ່າງ ໂດຍບໍ່ມີການໂຕ້ຖຽງ ຫຼືວ່າຕັ້ງຄຳຖາມໃດໆທັງນັ້ນ. ແຕ່ກົງກັນຂ້າມ ໃນລຸ້ນຂອງພວກເຮົານີ້ ຄິດວ່າການເຄົາລົບເຊິ່ງກັນແລະກັນນີ້ຕ້ອງຂຶ້ນກັບທັງສອງຝ່າຍ, ເຊິ່ງເຮົາພ້ອມທີ່ຈະໃຫ້ກຽດ ແລ້ວກໍເຄົາລົບຜູ້ທີ່ໃຫ້ກຽດເຮົາເຊັ່ນກັນ. ນັ້ນຄືສິ່ງໃນມຸມມອງຂອງພວກເຮົາ. ສະນັ້ນແລ້ວ ຖ້າເຮົາບໍ່ຢາກມີບັນຫາທີ່ວ່າພາຍໃນຄອບຄົວ, ສິ່ງທີ່ດີທີ່ສຸດກໍຄືເຮົາຕ້ອງໄດ້ລົມໂອ້ລົມ ຄືດາວສະຫວັນໄດ້ກ່າວໄປຂ້າງນັ້ນ, ເຮົາຕ້ອງມີເວລາໄດ້ລົມໂອ້ລົມກັບລູກ ຫຼືວ່າເອື້ອຍນ້ອງ ຫຼືວ່າພໍ່ແມ່ເຮົາ. ເຊິ່ງວ່າການທີ່ວ່າເຮົາສົນທະນາກັນນີ້ ເປັນສິ່ງທີ່ວ່າເປັນວິທີທີ່ດີສຸດ. ນັ້ນລະທຸກຄົນ, ສິ່ງທີ່ວ່າເຮົາຄວນທີ່ຈະໃສ່ໃຈທີ່ສຸດກໍຄື ເອົາໃຈເຮົາມາໃສ່ໃຈເຂົາ ແລະ ເອົາໃຈເຂົາມາໃສ່ໃຈເຮົາ. ນັ້ນແຫຼະເປັນສິ່ງທີ່ວ່າເຂົາຢາກຝາກໄປໃນມື້ນີ້ດາວ. ໂດຍ ແລ້ວກະແມ່ນລະເນາະ, ແລ້ວກະສຳລັບຜູ້ຟັງທີ່ວ່າອາດຈະເປັນໄວລຸ້ນຄືເຮົາ ຫຼືວ່າອາດຈະເປັນພໍ່ແມ່ຜູ້ປົກຄອງ ຫຼືວ່າລຸ້ນໃດກໍຕາມເນາະ ທີ່ຟັງ EP ນີ້ຂອງພວກເຮົາ ກໍສາມາດມາແຊຄວາມຄິດຄວາມເຫັນໃນມຸມຂອງຕົວເອງນຳກັນໄດ້ເນາະ ວ່າສິ່ງທີ່ຕົວເອງຄິດມັນເປັນແນວນີ້ໃດ໋ ແຕ່ສິ່ງທີ່ລູກຫຼານຄິດເປັນແບບນີ້ ຫຼືວ່າພໍ່ແມ່ຄິດເປັນແບບນີ້ ສາມາດມາແຊປະສົບການຕົວເອງໃຫ້ພິທີກອນທັງສອງຟັງໄດ້ເນາະ. ແລ້ວກະຂອບໃຈທີ່ວ່າຕິດຕາມພວກເຮົາມາຕັ້ງແຕ່ຕົ້ນຈົນຈົບ. ຝາກກົດໄລ ກົດແຊ ແລ້ວກະເປັນກຳລັງໃຈ ຄອມເມັນອີ່ຫຍັງຕ່າງໆ ໃຫ້ພວກເຮົາແດ່ເນາະ. ພວກເຮົາຈະພະຍາຍາມພັດທະນາຄອນເທັນໃຫ້ໜ້າສົນໃຈ ແລ້ວກະລົງໃຫ້ທຸກຄົນໄດ້ເບິ່ງເລື້ອຍໆ ໄດ້ຟັງກັນເລື້ອຍໆເນາະ. ໂດຍ ນີ້ກໍຄືເລົ່າເກົາຫຼີ ລາວ Korea Series ຂໍລາໄປກ່ອນ.